ຮົາຕ້ອງອ່ານຄຳຖາມດີໆກ່ອນ. ເມື່ອອັນຟາ ເບຕາ ແມ່ນແຈກຜົນຂອງສົມຜົນ ຂອງຕົວນີ້ ຂອງສົມຜົນ x ກຳລັງສອງ ລົບ x ບວກສອງ. ດຽວນີ້ເຮົາຮູ້ວ່າອັນຟາ ແລະ ເບຕາ ເປັນແຈກຜົນຂອງຕົວນີ້ແມ່ນບໍ່? ເຮົາມາອ່ານຕໍ່ ແລ້ວເຂົາບອກວ່າ ຈົ່ງຊອກຄ່າຂອງອັນຟາບວກເບຕາ ຄູນໃຫ້ກັບເບຕາບວກໜຶ່ງ ກໍຄືຄວາມໝາຍຂອງວົງເລັບນີ້ກໍຄືຄູນ ແລ້ວກໍຊອກໜຶ່ງສ່ວນອັນຟາກຳລັງສອງ ບວກໜຶ່ງສ່ວນເບຕາກຳລັງສອງ ຊອກໜຶ່ງສ່ວນອັນຟາກຳລັງສາມ ແລ້ວກໍໜຶ່ງສ່ວນເບຕາກຳລັງສາມ. ຕອນນີ້ເຮົາຈາກສົມຜົນກ່ອນ ຈາກສົມຜົນ x ກຳລັງສອງລົບ x ບວກສອງເທົ່າສູນ ເຮົາມີ ກໍຄືອັນຟາບວກເບຕາເທົ່າໃດ? ອັນຟາບວກເບຕາສູດເຮົາ ລົບ c ສ່ວນ a ລົບ b ສ່ວນ a ລົບ b ສ່ວນ a ລົບ b ສ່ວນ a ເທົ່າກັບລົບ ລົບໜຶ່ງສ່ວນໜຶ່ງກໍເທົ່າກັບໜຶ່ງ ແລ້ວກໍອັນຟາຄູນເບຕາກໍຊິເທົ່າກັບ c ສ່ວນ a c ສ່ວນ a ເທົ່າກັບສອງສ່ວນໜຶ່ງເທົ່າກັບສອງ. ເຮົາໄດ້ແລ້ວ ແລ້ວກໍເຮົາຕ້ອງໄລ່ ເຮົາຕ້ອງໄລ່ທີລະໂຕກ່ອນ. ເຮົາຈາກອີກເທື່ອໜຶ່ງ ອັນຟາບວກໜຶ່ງ ເບຕາບວກໜຶ່ງ ເທົ່າກັບ ຕອນນີ້ເນາະ ເຮົາເຫັນມັນຄູນກັນ ຖ້າດຽວນີ້ມັນປ່ຽນບໍ່ໄດ້ແມ່ນບໍ່? ມັນປ່ຽນບໍ່ໄດ້ ເຮົາກໍຄູນເຂົ້າເທື່ອລະໂຕໄປເລີຍ. ເຮົາກໍເອົາອັນຟາຄູນເບຕາກໍເປັນອັນຟາເບຕາ ອັນຟາຄູນໜຶ່ງກໍເປັນບວກອັນຟາ ແລ້ວກໍໜຶ່ງຄູນເບຕາກໍເປັນບວກເບຕາ ແລ້ວກໍໜຶ່ງຄູນໜຶ່ງກໍເປັນໜຶ່ງ ແລ້ວກໍເທົ່າກັບລົງມາອີກ. ຕອນນີ້ເຮົາໄດ້ແນວນີ້ແລ້ວ ເຮົາກໍແທນຄືນໃສ່ເລີຍ ເພາະວ່າເຮົາມີອັນຟາບວກເບຕາເທົ່າກັບໜຶ່ງແມ່ນບໍ່? ແລ້ວກໍອັນຟາຄູນເບຕາເທົ່າກັບສອງ ເຮົາກໍແທນອັນຟາຄູນເບຕາເປັນສອງ ເຮົາກໍຂຽນສອງໃສ່ ແລ້ວກໍບວກຄືເກົ່າ ແລ້ວກໍອັນຟາບວກເບຕາ ຕົວນີ້ກໍຄື ຄວາມໝາຍໃນທີ່ນີ້ກໍຄືມັນເປັນໂຕໜຶ່ງໂຕດຽວກັນແລ້ວ ແມ່ນ ກໍຊິເປັນບວກໜຶ່ງ ເຫຼືອໂຕສຸດທ້າຍກໍຄືເລກໜຶ່ງນີ້ ແລ້ວກໍບວກໜຶ່ງອີກໜຶ່ງ. ສະນັ້ນເຮົາຕອບໄດ້ເລີຍວ່າມັນເທົ່າກັບສີ່. ອັນນີ້ກໍຄືສະເພາະໂຕນີ້ເດ້ ແລ້ວເຮົາກໍຕ້ອງມາຊອກອີກສອງໂຕນີ້ ແລ້ວກໍມາຂຽນອີກ ຈາກກໍໄດ້ ຈາກໜຶ່ງສ່ວນອັນຟາກຳລັງສອງບວກໜຶ່ງສ່ວນເບຕາກຳລັງສອງນີ້ເທົ່າກັບ ດຽວນີ້ມັນຍັງປ່ຽນກັນບໍ່ໄດ້ເທື່ອບໍ່? ແລ້ວເຮົາກໍຄູນໄຂວ້ ຄູນໄຂວ້ເຂົ້າໄປ ມັນກໍຊິເປັນເບຕາກຳລັງສອງສ່ວນອີກໃສ່ນຳກັນເລີຍກໍໄດ້ ເປັນອັນຟາກຳລັງສອງ ເບຕາກຳລັງສອງ ບວກໃຫ້ກັບອັນຟາກຳລັງສອງ. ເຊິ່ງຕົວນີ້ເຮົາກໍມີສູດ ເພາະວ່າເຮົາມີສູດມີເອກະຜົນ ເອກະຜົນເຮົາມີຢູ່ທີ່ວ່າ a ກຳລັງສອງບວກ b ກຳລັງສອງເທົ່າກັບ a ບວກ b ທັງໝົດກຳລັງສອງລົບ 2ab. ແຕ່ວ່າຕົວນີ້ມັນຍັງສະຫຼັບກັນຢູ່ແມ່ນບໍ່? ບໍ່ ຍັງສະຫຼັບກັນຢູ່ ແລ້ວເຮົາກໍມາປ່ຽນຟາກກ່ອນ ປ່ຽນຟາກໃຫ້ມັນເບິ່ງງ່າຍກ່ອນ ກໍຄືຊິກາຍເປັນອັນຟາກຳລັງສອງບວກເບຕາກຳລັງສອງ ສ່ວນທັງໝົດນີ້ເນາະ ມັນເປັນຄູ່ ເຮົາຮູ້ວ່າມັນເປັນຄູ່ແລ້ວ ມັນເປັນຄູ່ແລ້ວ ແລ້ວກໍອັນນີ້ມີກຳລັງສອງຄືກັນບໍ່? ແລ້ວເຮົາສາມາດເອົາມັນມາຢູ່ນຳກັນໄດ້ ກໍຊິເປັນອັນຟາເບຕາທັງໝົດກຳລັງສອງ ເພາະວ່າໃສ່ທັງໝົດກຳລັງສອງຄືແນວໃດແຕ່ກຳລັງສອງມັນກໍຕ້ອງໄປຄູນໃສ່ແຕ່ລະໂຕ ກໍຄືກຳລັງສອງໃສ່ອັນຟາ ກຳລັງສອງໃສ່ເບຕາ ແຕ່ມັນເທົ່າກັນໄດ້. ແລ້ວເຮົາມາເທົ່າອີກ ເຮົາມາປ່ຽນຕົວເທິງໆກ່ອນ ຕົວເທິງເຮົາກໍໃຊ້ເອກະຜົນເລີຍ ມັນກໍຊິກາຍເປັນອັນຟາບວກເບຕາທັງໝົດກຳລັງສອງລົບສອງອັນຟາເບຕາ ສ່ວນທາງລຸ່ມກໍຊິເປັນ ຂຽນຄືເກົ່າກັບທາງລຸ່ມນະ ແລ້ວກໍມາເທົ່າ ແລ້ວກໍແທນຄືນໃສ່ເລີຍ ແທນຄືນກໍຕາມຕົວນີ້ ເຮົາມີອັນຟາບວກເບຕາກໍຊິເປັນໜຶ່ງທັງໝົດກຳລັງສອງລົບສອງອັນຟາເບຕາກໍເປັນສອງ ທາງລຸ່ມນີ້ກໍເປັນອັນຟາກຳລັງສອງ ກໍເປັນສອງກຳລັງສອງ ທາງເທິງກໍຊິເປັນໜຶ່ງກຳລັງສອງ ໜຶ່ງກຳລັງເທົ່າໃດກໍແຕ່ ກໍຍັງເປັນໂຕມັນເອງ ສະນັ້ນກໍຊິເທົ່າກັບໜຶ່ງ ແລ້ວ ເນາະ ສອງຄູນສອງກໍເປັນສີ່ ກໍເປັນລົບສີ່ ສ່ວນສອງກຳລັງສອງເປັນສີ່ ສະນັ້ນເຮົາຊິໄດ້ຄຳຕອບກໍຄືລົບສາມສ່ວນສີ່ ອັນນີ້ຄືຂອງຕົວກຳລັງສອງ. ຕໍ່ໄປເຮົາຊິມາໄລ່ຂອງຕົວກຳລັງສາມ. ຕົວກຳລັງສາມນີ້ຊິຍາວໜ້ອຍໜຶ່ງ. ຈາກມາກ່ອນ ໜຶ່ງສ່ວນ ເບຕ້າກຳລັງ ອັນຟາກຳລັງສາມບວກໜຶ່ງສ່ວນອັນຟາກຳລັງສາມ ຕົວນີ້ເນາະ ມັນຊິເທົ່າກັບ ເຮັດຄືເກົ່າເລີຍ ເອົາ ຖ້າຄິດຫຍັງບໍ່ອອກກໍຄູນໄປກ່ອນ ຖ້າຄິດບໍ່ອອກແຫຼະ ເອົາເປັນເບຕ້າກຳລັງສາມສ່ວນກັບອັນຟາເບຕ້າ ອັນນີ້ກໍຄືເກົ່າ ແນວໃດມັນກໍເປັນກຳລັງສາມຄືກັນແມ່ນບໍ່? ຖ້າເຮົາຢາກຫຍໍ້ ເຮົາກໍຂຽນໃສ່ເລີຍ ທັງໝົດນີ້ກຳລັງສາມ ທາງເທິງນີ້ກໍຊິເປັນບວກອັນຟາກຳລັງສາມ ແລ້ວກໍເຮົາຕ້ອງມາຈື່ສູດຕົວນີ້ອີກ ສູດຕົວນີ້ກໍຄື a ກຳລັງສາມບວກ b ກຳລັງສາມ ເອກະຜົນຂອງຕົວນີ້ມັນຊິເທົ່າກັບ a ບວກ b a ກຳລັງສອງລົບ ab ບວກ b ກຳລັງສອງ ອັນນີ້ເອກະຜົນ. ຖ້າສົມມຸດໄດ້ແບບໃດ ຢາກແນວໃດ ເຮົາຕ້ອງໄປໄລ່ກັນທາງໃນບໍ່? ເພາະວ່າກຳລັງສອງກັບກຳລັງສອງມັນກໍຊິກາຍເປັນຕົວນີ້ຄືເກົ່າບໍ່? ເຮົາກໍມາໄລ່ຢູ່ເອກະຜົນກໍໄດ້ ເຮົາມາໄລ່ຢູ່ເອກະຜົນໄວ້ກໍໄດ້ ກໍເປັນ a ບວກ b ສົມມຸດອັນນີ້ໄວ້ນຳກັນເນາະ a ກຳລັງສອງໄວ້ນຳກັນ ກໍຊິເປັນໃສ່ວົງຂໍ ໃສ່ວົງຂໍອອກມາ ກໍຊິເປັນ a ບວກ b ທັງໝົດກຳລັງສອງ ຂອງ ອັນນີ້ສະເພາະຂອງຕົວນີ້ກັບຕົວນີ້ເດີ ຕົວນີ້ຍັງບໍ່ໄດ້ຂຽນເທື່ອ a ບວກ b ທັງໝົດກຳລັງສອງ ລົບ 2ab ລົບ ab ແລ້ວກໍປິດວົງຂໍ ຊິເທົ່າອີກບາດໜຶ່ງກໍຊິເປັນ a ບວກ b ເປີດວົງຂໍ ຂຽນຄືເກົ່າ a ບວກ b ທັງໝົດກຳລັງສອງ ລົບ 3ab ປິດວົງຂໍ. ອັນນີ້ຄືເວລາເຮົາໄປໄລ່ໃນເອກະຜົນ ແລ້ວກໍເຮົາໄດ້ແລ້ວ ເຮົາປ່ຽນຄືເກົ່າກ່ອນ ກໍເປັນອັນຟາກຳລັງສາມບວກເບຕ້າກຳລັງສາມ ທັງໝົດກໍອັນຟາເບຕ້າທັງໝົດກຳລັງສາມ. ອັນນີ້ເຮົາກໍຕາມເອກະຜົນທີ່ເຮົາຂຽນອອກມາ a ບວກ b ກໍອັນຟາບວກເບຕ້າ ອັນຟາບວກເບຕ້າ ແລ້ວກໍສ່ວນອັນນີ້ ໃສ່ວົງຂໍ ສ່ວນອັນນີ້ a ບວກ b ອີກ ທັງໝົດກຳລັງສອງ ກໍເປັນອັນຟາບວກເບຕ້າ ທັງໝົດນີ້ກຳລັງສອງ ລົບ 3ab ກໍສາມອັນຟາເບຕ້າ ສ່ວນໃຫ້ກັບອັນຟາເບຕ້າທັງໝົດນີ້ກຳລັງສາມ ແລ້ວຕົວນີ້ລຶບກ່ອນເດີ ເຮົາໄປຂຽນ ເພາະວ່າເຮົາໄດ້ແລ້ວ ແລ້ວເຮົາກໍແທນຄືນເລີຍ ອັນຟາບວກເບຕ້າກໍເປັນໜຶ່ງ ສ່ວນອັນນີ້ກໍອັນຟາບວກເບຕ້າຄືກັນ ອັນນີ້ກໍເປັນໜຶ່ງກຳລັງສອງ ໜຶ່ງກຳລັງສອງ ລົບໃຫ້ກັບສາມ ອັນຟາບວກເບຕ້າກໍເປັນສອງ ສ່ວນໃຫ້ກັບອັນຟາເບຕ້າທັງໝົດກຳລັງສາມ ສອງ ກໍຊິເປັນ 12 ສອງກຳລັງສາມ ກໍຊິເທົ່າກັບ ອັນນີ້ກໍປະໄວ້ກໍໄດ້ ເພາະແນວໃດກໍເປັນຕົວມັນເອງຄືເກົ່າ. ເຮົາມາໄລ່ຕົວຂ້າງໃນນີ້ກໍຊິເປັນໜຶ່ງລົບສາມຄູນສອງ ສາມຄູນສອງກໍເປັນຫົກ ທາງນີ້ກໍເປັນສອງກຳລັງສາມ ສອງກຳລັງສາມກໍເທົ່າແປດ ເທົ່າກັບ ລົບຫ້າສ່ວນແປດ.